ສະບາຍດີທ່ານຜູ້ຊົມທີ່ເຄົາລົບ. ຫວ່າງບໍ່ດົນມານີ້ ໃນເວລາຮັບສານຕາຕັ້ງຈາກເອກອັກຄະລັດຖະທູດຕ່າງປະເທດປະຈຳຈີນຄົນໃໝ່, ທ່ານ ສີຈິ້ນຜິງ ປະທານປະເທດຈີນ ໄດ້ເລົ່ານິທານອະມະຕະຂອງຈີນທີ່ມີຫົວເລື່ອງວ່າ ຕາບອດຄຳຊ້າງ. ເລື່ອງມີຢູ່ວ່າ ມີຄົນຕາບອດຫຼາຍຄົນ ຕ່າງກໍພາກັນໄປຄຳເບິ່ງພາກສ່ວນຕ່າງໆຂອງໂຕຊ້າງ ແລ້ວກໍຄິດໄປວ່າ ໂຕຊ້າງເປັນຄືເສົາຄ້ຳ, ເປັນຄືຝາເຮືອນ, ເປັນຄືຫວີ ຫຼື ເປັນຄືເຊືອກ, ໂດຍທີ່ບໍ່ຮູ້ວ່ານັ້ນເປັນພຽງແຕ່ອະໄວຍະວະສ່ວນໜຶ່ງຂອງມັນເທົ່ານັ້ນ. ຜ່ານນິທານເລື່ອງນີ້ກໍໝາຍວ່າ ທ່ານປະທານ ສີຈິ້ນຜິງ ໄດ້ເຊີນບັນດາທູດຕ່າງປະເທດໄປທ່ຽວຊົມຢູ່ແຫ່ງຕ່າງໆຂອງຈີນໃຫ້ຫຼາຍຂຶ້ນກວ່າເກົ່າດ້ວຍຄວາມຈິງໃຈ, ກໍແມ່ນເພື່ອໃຫ້ທູດປະເທດຕ່າງໆອອກຈາກຄວາມເຂົ້າໃຈຕໍ່ຈີນພຽງດ້ານໃດດ້ານໜຶ່ງ ແລະ ເຂົ້າໃຈປະເທດຈີນຢ່າງຮອບດ້ານ. ປັນຍາດັ່ງກ່າວນີ້ເໝາະກັບການເຂົ້າໃຈຕໍ່ເສັ້ນທາງການພັດທະນາຂອງຈີນ ແລະ ລາວເຊັ່ນກັນ. ໃນຖານະທີ່ເປັນເພື່ອນບ້ານໃກ້ເຮືອນຄຽງທີ່ດີ, ເພື່ອນມິດທີ່ດີ, ສະຫາຍທີ່ດີ ແລະ ໝູ່ຄູ່ທີ່ດີ, ຈີນ ແລະ ລາວລ້ວນແຕ່ເປັນປະເທດສັງຄົມນິຍົມ, ລ້ວນແຕ່ກຳລັງຄົ້ນຄວ້າສະແຫວງຫາເສັ້ນທາງພັດທະນາທີ່ສອດຄ່ອງກັບສະພາບຕົວຈິງຂອງປະເທດຕົນ ແລະ ກໍຜະເຊີນກັບບັນຫາຮ່ວມ ຄືການພັດທະນາທີ່ບໍ່ດຸ່ນດ່ຽງກັນ. ບາງຄົນອາດຈະເຫັນແຕ່ຄວາມຈະເລີນຮຸ່ງເຮືອງຂອງນະຄອນໃຫຍ່ປະເທດຈີນ, ແຕ່ພັດເບິ່ງຂ້າມການປະຕິບັດນະໂຍບາຍສ້າງຊົນນະບົດໃຫ້ຈະເລີນຢູ່ພາກກາງ ແລະ ພາກຕາເວັນຕົກຈີນ. ບາງຄົນອາດຈະສົນໃຈນຳສະພາບການກໍ່ສ້າງພື້ນຖານໂຄງລ່າງຂອງປະເທດລາວ, ແຕ່ພັດບໍ່ຮູ້ຄວາມພະຍາຍາມຢ່າງຕໍ່ເນື່ອງຂອງລາວທີ່ສຸມໃສ່ການປັບປຸງຊີວິດການເປັນຢູ່ຂອງປະຊາຊົນ. ຖ້າພວກເຮົາເຫັນແຕ່ດ້ານໃດດ້ານໜຶ່ງກໍມາທຳການຕັດສິນ, ມັນກໍປຽບເໝືອນຕາບອດຄຳຊ້າງ, ຍ່ອມຈະບໍ່ສາມາດກຳກັບສະພາບຮອບດ້ານຂອງສິ່ງໃດສິ່ງໜຶ່ງໄດ້. ທີ່ຈິງແລ້ວ, ການພັດທະນາຂອງຈີນແມ່ນການເດີນທາງໄກທີ່ໄດ້ພິຈາລະນາເຖິງທັງຄວາມໄວ ແລະ ຄວາມອົບອຸ່ນ, ມີພະລັງແຮງຈາກເສດຖະກິດດິຈິຕອນ, ຍັງມີຮອຍຕີນທີ່ໜັກແໜ້ນໃນການລົບລ້າງຄວາມທຸກຍາກ. ການພັດທະນາຂອງລາວແມ່ນການກ້າວໄປຂ້າງໜ້າຢ່າງຄ່ອຍເປັນຄ່ອຍໄປ ແລະ ໜັກແໜ້ນ. ເສັ້ນທາງລົດໄຟລາວ-ຈີນ, ຈີນ-ລາວ ໄດ້ເຊື່ອມຕໍ່ທັງພາຍໃນ ແລະ ຕ່າງປະເທດ. ເຂດພັດທະນາກວມລວມໄຊເສດຖາມີພະລັງຊີວິດໃໝ່ຫຼາຍ. ທັງໝົດເຫຼົ່ານີ້ລ້ວນແຕ່ສະແດງໃຫ້ເຫັນເຖິງຄວາມພະຍາຍາມຂອງສອງປະເທດໃນການຮັບມືແກ້ໄຂບັນຫາຕ່າງໆ ແລະ ພັດທະນາຢ່າງຕິດແທດຕົວຈິງ. ການລົງເລິກສ້າງຄູ່ຮ່ວມຊະຕາກຳຈີນ-ລາວ ກໍແມ່ນສ້າງບົນພື້ນຖານຄວາມເຂົ້າໃຈ ແລະ ການສະໜັບສະໜູນເຊິ່ງກັນແລະກັນ. ພວກເຮົາຮູ້ດີວ່າ ການພັດທະນາບໍ່ແມ່ນທາງດ່ວນທີ່ຈະລົງມືເຮັດແລ້ວໄດ້ຜົນທັນທີ, ແຕ່ແມ່ນຂະບວນການທີ່ຍົກລະດັບຢ່າງບໍ່ຢຸດຢັ້ງໃນການຄົ້ນຄວ້າແກ້ໄຂບັນຫາຕ່າງໆ. ການສັງເກດການພັດທະນາຂອງປະເທດໃດໜຶ່ງ ຕ້ອງໃຊ້ເວລາຍາວນານ ແລະ ສາຍຕາທີ່ຮອບດ້ານ. ມັນກໍປຽບເໝືອນວ່າ ພວກເຮົາບໍ່ສາມາດຕັດສິນຄວາມມີຊີວິດຊີວາຂອງປ່າໄມ້ໂດຍອາໄສໃບໄມ້ສີຂຽວໃບດຽວໄດ້, ກໍບໍ່ຄວນກຳນົດອະນາຄົດຂອງປະເທດໃດໜຶ່ງດ້ວຍປາກົດການບາງຄັ້ງບາງຄາວ. ຫວັງວ່າເພື່ອນມິດທຸກຄົນໃນໂລກລ້ວນແຕ່ສາມາດເບິ່ງຂະບວນການພັດທະນາຂອງຈີນ ແລະ ລາວດ້ວຍສາຍຕາທີ່ພາວະວິໄສ, ທັງເຫັນຜົນສຳເລັດ ແລະ ໂອກາດ, ທັງເຂົ້າໃຈສິ່ງທ້າທາຍ ແລະ ຄວາມຍຶດໝັ້ນ. ໃຫ້ພວກເຮົາປະລະຄວາມເຫັນທີ່ເຫັນແຕ່ດ້ານໃດດ້ານໜຶ່ງ, ຮ່ຳຮຽນ ແລະ ຊ່ວຍເຫຼືອເຊິ່ງກັນແລະກັນດ້ວຍຈິດໃຈທີ່ໂອບເອື້ອອາລີ, ຮ່ວມກັນເປັນສັກຂີພະຍານໃຫ້ຄູ່ຮ່ວມຊະຕາກຳຈີນ-ລາວຂະຫຍາຍໄປລົງສູ່ລວງເລິກຢ່າງໜັກແໜ້ນ ໃນການຮ່ວມມືທີ່ຕິດແທດຕົວຈິງ, ສ້າງປະຫວັດສາດໜ້າໃໝ່ທີ່ດີງາມກວ່າເກົ່າ ແຫ່ງການພັດທະນາຮ່ວມກັນຂອງສອງປະເທດຈີນ-ລາວ, ລາວ-ຈີນ. ເອົາລະ ທ່ານຜູ້ຊົມທີ່ເຄົາລົບ, ມື້ນີ້ສົມແພງຂໍເວົ້າຮອດເທົ່ານີ້ກ່ອນ. ຂອບໃຈທ່ານທີ່ໃຫ້ກຽດຕິດຕາມຊົມ. ພົບກັນໃໝ່. ສະບາຍດີ.